ຈະຫຼວດ Falcon 9 ຂອງ SpaceX ບໍລິສັດຂົນສົ່ງທາງອະວະກາດຂອງສະຫະລັດ ຖືກປ່ອຍຂຶ້ນຈາກແຫຼມຄານາເວໂຣ ລັດຟລໍຣິດາຂອງສະຫະລັດເມື່ອຄືນວານນີ້ ເພື່ອທີ່ຈະນຳຍານລົງຈອດທີ່ຊື່ເບເຣຊິດ ນ້ຳໜັກ 585 ກິໂລກຣາມ ຂອງອິດສະຣາແອນຂຶ້ນສູ່ອະວະກາດ ມຸ່ງໜ້າໄປຍັງດວງຈັນ. ຂະນະດຽວກັນ, ຈະຫຼວດລຳນີ້ຍັງບັນທຸກດາວທຽມນູທາຣາຊາຕູຂອງອິນໂດເນເຊຍຂຶ້ນໄປສູ່ວົງໂຄຈອນໃນຄາວດຽວກັນນຳ. ການປ່ອຍຍານລົງຈອດໄປດວງຈັນຄັ້ງນີ້ ຖືເປັນພາລະກິດພິຊິດອະວະກາດຄັ້ງທຳອິດຂອງອິດສະຣາແອນ ແລະ ຍັງເປັນພາລະກິດໄປດວງຈັນດ້ວຍເງິນທຶນຈາກພາກເອກະຊົນເປັນຄັ້ງທຳອິດນຳອີກ. ນອກຈາກນີ້, ເບເຣຊິດຍັງເປັນຍານທີ່ມີລາຄາຖືກທີ່ສຸດພຽງ 100 ລ້ານໂດລາສຳລັບພາລະກິດໄປດວງຈັນ. ຈະຫຼວດຈະຊ່ວຍສົ່ງຍານເບເຣຊິດເຂົ້າສູ່ວົງໂຄຈອນຂອງໂລກ ແລະ ຍານຈະໃຊ້ເຊື້ອໄຟຂອງຕົນເອງເດີນທາງ 7 ອາທິດໄປເຖິງດວງຈັນ ແລະ ມີກຳນົດລົງຈອດໃນວັນທີ 11 ເມສາ. ພາບການປ່ອຍຍານໄດ້ຮັບການຖ່າຍທອດສົດໄປຍັງອິດສະຣາແອນນຳອີກ ໂດຍນາຍົກລັດຖະມົນຕີ ເບັນຈາມິນ ເນທັນຢາຮູ ຮ່ວມຊົມການຖ່າຍທອດສົດຈາກພາຍໃນຫ້ອງຄວບຄຸມຂອງອຸດສາຫະກຳອະວະກາດອິດສະຣາແອນ ແລະ ກ່າວວ່າຄວາມສຳເລັດໃນຄັ້ງນີ້ເປັນການພັດທະນາກ້າວສຳຄັນຂອງເຕັກໂນໂລຊີອິດສະຣາແອນ.